ເຊຮາຍ ສະບາຍດີທຸກຄົນ. ມື້ນີ້ຈະມາຫຍິບສົ້ງເນາະ, ສົ້ງເດັກນ້ອຍອາຍຸ 1 ປີຫາ 2 ປີນຸ່ງໄດ້. ແພທີ່ຈະມາປະຍຸກໃສ່ກໍຄືແພສິ້ນແຕ້ມເນາະທຸກຄົນ. ສິ້ນນີ້ມີຜືນດຽວ ແລ້ວແມ່ຂອງລູກນ້ອຍຜູ້ຊິນຸ່ງຫັ້ນນະ ລາວເວົ້າວ່າ ຢາກໄດ້ເປັນແບບວ່າຈັກໂຕກໍໄດ້ນະ ແຕ່ວ່າຜືນດຽວນີ້ຫັ້ນນະ ແຕ່ວ່າກໍລາຍແຕກຕ່າງກັນໄປເນາະ. ນີ້ເຮົາກໍເລີຍຕັດ ມື້ນີ້ຕັດມາປະມານເຈັດໂຕນີ້ແຫຼະນະ ໄດ້ເຈັດໂຕເນາະທຸກຄົນເນາະ. ດຽວມາເບິ່ງກັນເລີຍວ່າໜ້າຕາຂອງແບບສົ້ງທີ່ແບບວ່າມັນຈະແຕກຕ່າງກັນຫັ້ນນະ ມັນຈະມີແບບໃດແດ່ເນາະ. ເຮົາກະສະຫຼັບປ່ຽນຫຍັງຫັ້ນແຫຼະ ແບບບໍ່ໃຫ້ມັນຄືກັນຫຼາຍ. ແພຜືນດຽວກັນຢູ່ ແຕ່ວ່າມັນຈະອອກມາແບບແຕກຕ່າງກັນ. ບໍ່ໄດ້ຮັບແຕ່ສົ້ງເດັກນ້ອຍເດີ ສົ້ງຜູ້ໃຫຍ່ກໍຫາມີຄືກັນ. ຫຍິບຕາມແບບທີ່ລູກຄ້າຕ້ອງການເດີ. ສົນໃຈທັກມາໄດ້ເດີທຸກຄົນ. ນີ້ກໍແລ້ວແລ້ວເນາະ. ນີ້ກໍມີລາຍແຕກຕ່າງກັນໄປ. ເດັກນ້ອຍ 1 ປີຫາ 2 ປີໃສ່ໄດ້.